ວອນ ຜູ້ຍິງ ຊື່ ຮາລິມ ອາຍຸ 20 ປີ ເປັນຊົນເຜົ່າໄຕດຳ ມາຈາກແຂວງຫຼວງນ້ຳທາ. ປັດຈຸບັນນ້ອງສຶກສາຢູ່ທີ່ວິທະຍາໄລລາວວຽງ ປີທີ 2 ສາຂາບໍລິຫານທຸລະກິດ. ໂດຍ. ໂອເຄ ເຫດຜົນ. ໂດຍ ຢາກໃຫ້ນ້ອງໄດ້ເວົ້າຈຸດປະສົງຂອງນ້ອງຄືນອີກເທື່ອໜຶ່ງວ່າ ເຫດຜົນທີ່ນ້ອງເຂົ້າປະກວດແມ່ນຫຍັງ? ຈຸດປະສົງທີ່ນ້ອງເຂົ້າມາປະກວດນີ້ຄື ນ້ອງຢາກມາເຜີຍແຜ່ວັດທະນະທຳຂອງຊົນເຜົ່າໄຕດຳ ແລະ ການນັບຖືຂອງຊົນເຜົ່າໄຕດຳ, ດຳເນີນການຊີວິດຂອງຊົນເຜົ່າໄຕດຳ. ເຈົ້າ. ໂດຍ. ໂອເຄ ຕອນນີ້ອ້າຍຂໍຖາມຄືນວ່າ ປັດຈຸບັນນ້ອງຢູ່ແຂວງໃດ? ຫຼວງນ້ຳທາ. ແມ່ນ ປັດຈຸບັນນ້ອງຢູ່ແຂວງຫຼວງນ້ຳທາ. ໂອເຄ ແຂວງຫຼວງນ້ຳທາ. ຖ້າສົມມຸດວ່ານ້ອງໄດ້ຜ່ານເຂົ້າຮອບທັອບ 20 ເນາະ ແລ້ວກອງປະກວດໃຫ້ນ້ອງຂຶ້ນມານະຄອນຫຼວງ ຈະມີຢູ່ສອງຮອບ. ຮອບທີໜຶ່ງ ວັນທີ 15 ເດືອນ 7 ຈົນຮອດວັນທີ 21 ເດືອນ 7 ນ້ອງສາມາດຂຶ້ນມາໄດ້ບໍ່? ໂດຍ. ໂອເຄ ແລ້ວຮອບທີສອງ ວັນທີ 18 ເດືອນ 8 ຈົນຮອດວັນທີ 25 ເດືອນ 8. ໂດຍ. ໂອເຄ ນ້ອງສາມາດຂຶ້ນ ເຈົ້າ. ໂອເຄ ສາມາດຂຶ້ນມາໄດ້ເນາະ. ແລ້ວມີຄຳຖາມບໍ່? ອ້າຍຂໍຖາມຂໍ້ມູນໃໝ່ເນາະ ນ້ອງສູງເທົ່າໃດ? ນ້ອງສູງ 168 ເຈົ້າ. ໂອ້ 168 ນ້ຳໜັກ? ຮັລໂຫຼ ໄດ້ຍິນບໍ່? ໄດ້ຍິນ. ໂອເຄ ນ້ຳໜັກ? 60 ເຈົ້າ. ນ້ຳໜັກ 60 ໂອ້ ສູງ ໂອເຄ ແລ້ວແມ່ນລະດັບການສຶກສາຮຽນປີ 2 ຊົນເຜົ່າໄທດຳ ອາຍຸຈັກປີ? ອາຍຸ 20 ປີເຈົ້າ. ອາຍຸ 20 ປີ ໂອເຄ ລະດັບການສຶກສາຍັງສຶກສາຢູ່ ຢູ່ມະຫາວິທະຍາໄລຢູ່ຫຼວງນ້ຳທາ. ຢູ່ລາວວຽງ ຢູ່ນະຄອນຫຼວງວຽງຈັນເຈົ້າ. ອໍ ເອົ້າ ນ້ອງຮຽນຢູ່ນະຄອນຫຼວງ ແຕ່ຊ່ວງນີ້ນ້ອງກັບບ້ານໄປຫຼວງນ້ຳທາ. ໂອເຄ ເຂົ້າໃຈ ເພາະວ່າຊ່ວງນີ້ເປັນຊ່ວງປິດເທີມແລ້ວລາວກັບບ້ານ. ໂດຍ. ໂດຍ ປົກກະຕິແມ່ນນ້ອງຢູ່ ນ້ອງກໍຂຶ້ນມາຮຽນຢູ່ນະຄອນຫຼວງຢູ່ແລ້ວແມ່ນບໍ່? ແມ່ນເຈົ້າ ປົກກະຕິຢູ່ນະຄອນຫຼວງວຽງຈັນ. ໂອເຄ ຢູ່ບ້ານທັດ. ໂອເຄ ຊັ້ນແປວ່າການເດີນທາງກໍບໍ່ຍາກ ຖ້ານ້ອງມາປຸບ ນ້ອງກໍມີຫ້ອງແຖວ ຫຼື ມີບ້ານຢູ່ແລ້ວແມ່ນບໍ່? ໂດຍ ແມ່ນແລ້ວເຈົ້າ. ໂອເຄ ມີແຕ່ຊ່ວງນີ້ເນາະ ຊົນເຜົ່າໄທດຳ. ໂອເຄ ແລ້ວເປັນຄຳຖາມສຸດທ້າຍເລີຍ. ໂອເຄ ສະນັ້ນສຸດທ້າຍນີ້ຢາກໃຫ້ ຂໍໂທດ ຊູຊູ ໂດຍ ຊູຊູຈະຖາມຄະນະກຳມະການ. ໂດຍ ເອື້ອຍຊູຊູ. ໂດຍ ນ້ອງຄິດວ່າຜູ້ມົງລົງນີ້ຄວນມີສັກກະຍະພາບຫຍັງແດ່ ແລ້ວນ້ອງຄິດວ່ານ້ອງມີໂຕນັ້ນໃນໂຕບໍ່? ນ້ອງຄິດວ່າມີສະພາບນັ້ນໃນໂຕແນ່ນອນເຈົ້າ ເພາະວ່າຢ່າງ ນ້ອງຄິດວ່າໂຕເອງເປັນຄົນທີ່ພວກເຮົາຕາມຫາຢູ່ບໍ່ສຳລັບເວທີນີ້? ນ້ອງຄິດວ່າເປັນເວທີທີ່ຕາມຫາຢູ່ເຈົ້າ. ໂດຍ ນ້ອງມີສັກກະຍະພາບຫຍັງແດ່ທີ່ເຮັດໃຫ້ນ້ອງໄດ້ມົງໂຕນີ້ໄດ້ນຳເຈົ້າ? ໂດຍ ຂໍຄຳຖາມອີກຄັ້ງໄດ້ບໍ່? ໂດຍ ນ້ອງຄິດວ່າຄົນທີ່ຈະໄດ້ມົງຕຳແໜ່ງນີ້ ມິສຊົນເຜົ່າລາວນີ້ຕ້ອງມີສັກກະຍະພາບຫຍັງແດ່ ແລ້ວນ້ອງມີໂຕນັ້ນໃນໂຕໂຕເອງບໍ່? ໂດຍ ນ້ອງຄິດວ່ານ້ອງມີສັກກະຍະພາບໂຕນັ້ນໃນໂຕຢູ່ແລ້ວ ເພາະວ່ານ້ອງເປັນຄົນທີ່ໝັ້ນໃຈໃນໂຕເອງ ແລະ ມີຄວາມກ້າທີ່ຈະເວົ້າ ແລະ ມີຄວາມງາມທີ່ແຕກຕ່າງ ເຈົ້າ. ໂດຍ ເວົ້າຕໍ່ອີກໄດ້ເລີຍ ກຳລັງຟັງຢູ່ ຂໍ 1 ນາທີ. ແລະ ນ້ອງຄິດວ່ານ້ອງຈະມາເຜີຍແຜ່ວັດທະນະທຳລາວ ແລະ ການນັບຖືຂອງຜ້າສິ້ນໄໝລາວໄດ້ຢ່າງດີ. ໂອເຄ ແລະ ສຸດທ້າຍນີ້ຢາກໃຫ້ນ້ອງໄດ້ເວົ້າຄວາມໃນໃຈຂອງນ້ອງຕໍ່ກັບຄະນະກຳມະການ. ຄວາມໃນໃຈຂອງນ້ອງຄື ນ້ອງຂໍຝາກເນື້ອຝາກໂຕ ແລະ ຫວັງວ່ານ້ອງຈະໄດ້ເຂົ້າຮອບໃນ 20 ຄົນ. ແມ່ນລະບໍ່? ໂດຍ. ໂອເຄ ເຊິ່ງນ້ອງກໍຕ້ອງ ຖ້າຜົນເນາະ ຜົນຈະເປັນແນວໃດນັ້ນ ຈະໃຫ້ທາງທີມງານຕິດຕໍ່ພາຍໃນມື້ນີ້ເລີຍ. ຂອບໃຈເດີ. ໂດຍ. ໂດຍ ສະບາຍດີຄະນະກຳມະການທຸກຄົນເນາະ. ນ້ອງຊື່ວ່ານາງ ວິພາກອນ ທີລະວັນ. ປັດຈຸບັນນ້ອງຢູ່ແຂວງຫຼວງນ້ຳທາ, ເມືອງຫຼວງນ້ຳທາ ແລະ ແຂວງຫຼວງນ້ຳທາ. ນ້ອງສູງ 167 ຊັງຕີແມັດ, ໜັກ 50. ໂອເຄ ອາດຈະຖາມຄືນ ສູງ 167 ຊັງຕີແມັດ. ແມ່ນ. ໂອເຄ ນ້ຳໜັກ ນ້ຳໜັກ 50 ອາຍຸ 19 ປີ. ໂອເຄ ຖືວ່າສູງເນາະ, ຄົນຫຼວງນ້ຳທານີ້ມາແຮງເວີຍ. ໂອເຄ ເຫດຜົນທີ່ຢາກເຂົ້າມາປະກວດເວທີນີ້? ໂດຍ ເຫດຜົນທີ່ນ້ອງຢາກເຂົ້າມາປະກວດເວທີນີ້ຄື ນ້ອງເປັນຄົນໜຶ່ງທີ່ມັກເບິ່ງ ມັກຕິດຕາມການປະກວດນາງສາວລາວທຸກເວທີເລີຍ, ບໍ່ວ່າຈະເປັນ Miss Teen Miss Universe ຫຼືວ່ານາງສາວບັນດາເຜົ່າ ແມ່ນຫຍັງ, ນ້ອງກະຢາກຫາປະສົບການໃໝ່ໆໃຫ້ກັບຕົວເອງ ແລ້ວກະຢາກລອງຂ້າມຜ່ານ comfort zone ຂອງຕົວເອງ ເພື່ອມາເວທີນີ້. ໂອເຄ ນ້ອງອາຍຸ 19 ປີ ແປວ່ານ້ອງຈົບ ມ.7 ແລ້ວແມ່ນບໍ່? ໂດຍ ຈົບ ມ.7 ແລ້ວ, ປັດຈຸບັນນ້ອງຮຽນຢູ່ປະເທດຈີນ ຢູ່ໂຮງຮຽນເສີນຕູກົງເມົາ 職業技術學院 ຢູ່ປີ 2. ອໍ ປີ 2 ຊ່ວງນີ້ແມ່ນພັກແລ້ວກັບມາບ້ານບໍ່? ແມ່ນ, ຊ່ວງນີ້ພັກແລ້ວກັບມາບ້ານ. ໂອເຄ ແລ້ວອ້າຍຂໍຖາມວ່າ ຕອນນີ້ນ້ອງສະໝັກ ແມ່ນສະໝັກມື້ນີ້ເປັນມື້ສຸດທ້າຍເລີຍບໍ່? ນ້ອງສະໝັກມື້ວານ. ອໍ ມື້ວານ, ມື້ວານຈັກໂມງ? ປະມານ 11 12 ໂມງເລີຍ. ສົມພໍນ້ອງຈະບໍ່ມີຮູບຄືໝູ່ ເພາະວ່ານ້ອງຕັດສິນໃຈລັງເລຢູ່ແມ່ນບໍ່? ແມ່ນ, ເພາະນ້ອງກະຢ້ານ ແຕ່ກະພະຍາຍາມແບບກ້າວຜ່ານຄວາມຢ້ານຂອງຕົວເອງ ເພື່ອຢາກລອງມາເບິ່ງ ຢາກຫາປະສົບການໃໝ່ໆໃຫ້ຕົວເອງ. ໂອເຄ ອາດຈະມີຄຳຖາມອີກ. ຖ້າສົມມຸດວ່ານ້ອງໄດ້ຜ່ານເຂົ້າຮອບທັອບ 20 ຂອງນາງສາວບັນດາເຜົ່າ ແລ້ວທີມງານໃຫ້ນ້ອງຂຶ້ນມານະຄອນຫຼວງ ຈະມີຢູ່ສອງຮອບ ກໍຄືວັນທີ 15 ເດືອນ 7 ຈົນຮອດວັນທີ 21 ເດືອນ 7 ອັນນີ້ຮອບທີໜຶ່ງເນາະ. ນ້ອງສາມາດຂຶ້ນມາໄດ້ບໍ່? ໂດຍ ນ້ອງພ້ອມທີ່ຈະໄປເລີຍ ຖ້າວ່າຄະນະກຳມະການທຸກຄົນໃຫ້ໂອກາດນ້ອງ ແລະ ນ້ອງຊິເຮັດໃຫ້ດີທີ່ສຸດ. ໂອເຄ ຮອບທີສອງ ວັນທີ 18 ເດືອນ 8 ຈົນຮອດວັນທີ 25 ເດືອນ 8. ອັນນີ້ກະພ້ອມເລີຍ, ພ້ອມຊິໄປ, ພ້ອມຊິໄປເລີຍ. ພ້ອມຊິໄປເລີຍ. ໂດຍ. ຄັນໃຫ້ມາມື້ອື່ນນີ້ມາໄດ້ບໍ່? ຖ້າຄະນະກຳມະການໃຫ້ກັນ ກໍລົງໄປເລີຍແຫຼະ. ໂອເຄ ກຳມະການທ່ານໃດມີຄຳຖາມ? ນ້ອງຄິດວ່ານ້ອງມີຫຍັງດີກວ່າຄົນອື່ນແດ່? ແລ້ວເປັນຫຍັງພວກເຮົາຄວນເລືອກນ້ອງເຂົ້າມາໃນຮອບ 20 ຄົນນີ້? ເປັນຫຍັງພວກເຮົາຕ້ອງເລືອກນ້ອງ ແລະ ບໍ່ແມ່ນຄົນອື່ນ? ໂດຍ ນ້ອງກະຢາກໃຫ້ກຳມະການທຸກຄົນ, ນ້ອງຢາກເຮັດໃຫ້ກຳມະການທຸກຄົນເຫັນເຖິງຄວາມຕັ້ງໃຈຂອງນ້ອງ, ເພາະນ້ອງກະຢາກພັດທະນາຕົວເອງໃຫ້ດີກວ່ານີ້. ໂດຍ ຄວາມຕັ້ງໃຈຂອງນ້ອງບໍ່ແພ້ໃຜແນ່ນອນ. ເພາະວ່າຕອນນີ້ນີ້ເນາະ ເຮົາຫັ້ນເຫັນນຳກັນແຕ່ທາງອອນລາຍ, ບໍ່ເຫັນວ່ານ້ອງຍ່າງເປັນແນວໃດ, ບໍ່ເຫັນວ່າໂຕຕົນແທ້ໆນ້ອງນະເປັນແນວໃດ. ນ້ອງລອງເວົ້າອີກບາດໜຶ່ງວ່າ ນ້ອງຊິເວົ້າແນວໃດໃຫ້ກຳມະການທຸກຄົນນີ້ນະ ຟັງແລ້ວເຫັນພາບເລີຍວ່າຕ້ອງເລືອກນ້ອງ. ນ້ອງຕິດຕາມມາຕະຫຼອດເລີຍ ເວທີນາງງາມຕ່າງໆ ແລະ ນ້ອງເປັນຄວາມຝັນຂອງນ້ອງແຕ່ນ້ອຍເລີຍທີ່ນ້ອງຢາກເຂົ້າມາປະກວດນາງງາມ. ມີເທື່ອໜຶ່ງທີ່ນ້ອງເຄີຍລົງສະໝັກ Miss Teen ເທື່ອໜຶ່ງ ແຕ່ວ່ານ້ອງກະບໍ່ໄດ້ຜ່ານຮອບແລກ ເພາະນັ້ນກະເປັນຊ່ວງໂຄວິດແດ່ ແລ້ວກະນ້ອງກໍໄດ້ສຳພາດທາງອອນລາຍ. ນ້ອງບໍ່ໄດ້ລົງໄປນະຄອນຫຼວງເພື່ອໃຫ້ກຳມະການເຫັນຕົວແທ້ ແຕ່ນ້ອງກໍພະຍາຍາມພັດທະນາຕົວເອງຕະຫຼອດ, ພະຍາຍາມເບິ່ງວ່າ ເຂົາສອນເດີນແບບ, ເຂົາສອນເຮັດຫຍັງແນວໃດ, ຕ້ອງຕອບຄຳຖາມແນວໃດ, ຕ້ອງວາງຕົວແນວໃດໃນເວທີນາງງາມ ແລະ ນ້ອງກໍຝຶກຕົວເອງຢູ່ເຮືອນຕະຫຼອດ ແບບໃສ່ ເຖິງນ້ອງເປັນຄົນໜຶ່ງເລີຍທີ່ບໍ່ໃສ່ເກີບສົ້ນສູງເລີຍ, ນ້ອງບໍ່ເຄີຍໃສ່ເກີບສົ້ນສູງ ແຕ່ພໍນ້ອງຢາກເຂົ້າມາປະກວດນາງງາມ ນ້ອງກໍພະຍາຍາມຝຶກຕົວເອງ ໃສ່ເກີບສົ້ນສູງ ພະຍາຍາມຍ່າງເບິ່ງແວ່ນ ເບິ່ງຄລິບຄູສອນວ່າ ແບບໃດຄວນຈະດີ ແລະ ນ້ອງຕັ້ງໃຈ ຕັ້ງໃຈແຮງ. ແລ້ວທາງຄອບຄົວຂອງນ້ອງຊັບພອດບໍ່? ຊັບພອດ ເພາະວ່າເຂົາເຈົ້າຊັບພອດໃນຄວາມມັກຂອງນ້ອງຢູ່ແລ້ວ ແລະ ເຂົາເຈົ້າພ້ອມຊັບພອດນ້ອງຕະຫຼອດ. ໂດຍ. ລະເວທີຂອງເຮົານີ້ເປັນເວທີທີ່ຊິສະໜັບສະໜູນບັນດາເຜົ່າ ແລ້ວນ້ອງຄິດວ່ານ້ອງຊິພຣີເຊັນຊົນເຜົ່າຫຍັງ? ນ້ອງຄິດວ່ານ້ອງຢາກພຣີເຊັນຊົນເຜົ່າລາວລຸ່ມ ເຊິ່ງເປັນຊົນເຜົ່າຂອງນ້ອງເອງ ແລະ ມັນກໍ ນ້ອງວ່າຊົນເຜົ່າລາວລຸ່ມກໍເປັນ ມັນຈະມີເຊິ່ງໜຶ່ງທີ່ເປັນເອກະລັກ ເປັນຊຸດໄໝທີ່ມີເອກະລັກທີ່ແຕກຕ່າງ ທີ່ຄົນຕ່າງຊາດເຂົາເຈົ້າເຫັນ ເຂົາເຈົ້າຈະຮູ້ໄດ້ວ່າ ອັນນີ້ມັນຄົນລາວ ມັນຄົນປະເທດລາວ. ໂດຍ. ໂອເຄ ໂອເຄແລ້ວເນາະ. ໂອເຄ ອ້າຍຂໍຖາມແດ່ ລາວແມ່ນຊົນເຜົ່າລາວລຸ່ມບໍ ຫຼືວ່າໄທດຳ? ລາວລຸ່ມ. ລາວລຸ່ມ. ໂດຍ ນ້ອງແມ່ນຊົນເຜົ່າລາວລຸ່ມ. ໂອເຄ ສຸດທ້າຍນີ້ຢາກໃຫ້ນ້ອງໄດ້ບອກຄວາມໃນໃຈຂອງນ້ອງຕໍ່ກັບຄະນະກຳມະການ. ໂດຍ ນ້ອງກະຫວັງວ່ານ້ອງຕັ້ງໃຈແຮງທີ່ມາເທື່ອນີ້ ນ້ອງຫວັງວ່ານ້ອງຊິມີໂອກາດ ແລະ ນ້ອງພ້ອມທີ່ຈະຟັງຄຳຕິຊົມທຸກຢ່າງຂອງກຳມະການ ແລະ ນ້ອງກໍພ້ອມທີ່ພັດທະນາຕົວເອງໃຫ້ດີກວ່ານີ້. ໂດຍ. ໂດຍ ຂອບໃຈ. ເຊິ່ງຜົນຈະເປັນແນວໃດນັ້ນ ຈະໃຫ້ທາງທີມງານຂອງພວກເຮົາຕິດຕໍ່ນ້ອງໄປທາງອອນລາຍເດີ ພາຍໃນມື້ນີ້ເລີຍ. ຂອບໃຈ. ເອີ ຂອບໃຈ. ຂອບໃຈ. ແລະ ນີ້ກໍຄືໝາຍເລກ 9 ຮອບອອດິຊັນອອນລາຍຂອງພວກເຮົາ. ຂອບໃຈເດີນ້ອງ. ສະບາຍດີ. ສະບາຍດີ. ໂດຍ ໄດ້ຍິນບໍ່? ໂດຍ. ໂດຍ ນ້ອງຢູ່ໃນຮອບສຳພາດອອດິຊັນແບບອອນລາຍເດີ. ຂໍໃຫ້ນ້ອງໄດ້ແນະນຳໂຕເອງຕໍ່ກັບຄະນະກຳມະການໄດ້ເລີຍ. ໂດຍ ສະບາຍດີ. ນ້ອງຊື່ວ່າ ນ້ຳຟ້າ ໂຊກນິນໄຊ, ອາຍຸ 18 ປີ, ນ້ຳໜັກ 48, ສູງ 170, ສຶກສາທີ່ໂຮງຮຽນຊິງຫົວ. ໂອເຄ. ໂດຍ ຂອບໃຈ. ໂດຍ ຢາກໃຫ້ນ້ອງໄດ້ເວົ້າຈຸດປະສົງໃນການມາປະກວດຄັ້ງນີ້. ຈຸດປະສົງທີ່ນ້ອງຢາກມາປະກວດເວທີນີ້ ຄື ເພາະນ້ອງເຊື່ອວ່າເວທີນີ້ບໍ່ໄດ້ສ້າງແຕ່ນາງງາມ, ແຕ່ມັນຍັງເປີດໂອກາດໃຫ້ແມ່ຍິງທຳມະດາຄົນໜຶ່ງໄດ້ປ່ຽນຄວາມຝັນໃຫ້ກາຍເປັນພະລັງທີ່ສົ່ງຕໍ່ແຮງບັນດານໃຈໃຫ້ແມ່ຍິງບັນດາເຜົ່າທຸກຄົນ. ໂດຍ ຂໍຂອບໃຈ. ໂອເຄ ປັດຈຸບັນນ້ອງຢູ່ໃສ? ຢູ່ຫຼວງພະບາງ. ໂອເຄ ຕອນນີ້ນ້ອງຢູ່ແຂວງຫຼວງພະບາງຢູ່ເນາະ. ໂດຍ. ໂດຍ ນ້ອງຊົນເຜົ່າຫຍັງ? ຊົນເຜົ່າລາວລຸ່ມ. ລາວລຸ່ມ. ໂດຍ ຖ້າສົມມຸດວ່ານ້ອງໄດ້ຜ່ານເຂົ້າຮອບທັອບ 20 ແລ້ວທາງກອງໃຫ້ນ້ອງຂຶ້ນມານະຄອນຫຼວງເພື່ອມາເຮັດກິດຈະກຳເນາະ, ມັນຈະມີຢູ່ສອງຮອບ. ຮອບທີໜຶ່ງ ວັນທີ 15 ເດືອນ 7 ຈົນຮອດວັນທີ 21 ເດືອນ 7 ນ້ອງສາມາດຂຶ້ນມາໄດ້ບໍ່? ໂດຍ ນ້ອງສາມາດຂຶ້ນໄປໄດ້. ແລ້ວຮອບທີສອງ ຮອບໄຟນອລ ກໍຄືວັນທີ 18 ເດືອນ 8 ຈົນຮອດວັນທີ 25 ເດືອນ 8. ໂດຍ. ໂອເຄ ແປວ່າ ນ້ອງສາມາດໄປໄດ້. ໂອເຄ ແປວ່າຖ້າຜ່ານເຂົ້າຮອບທັອບ 20 ນ້ອງສາມາດຂຶ້ນມານະຄອນຫຼວງໄດ້ເນາະ. ຊັ້ນ ຜົນງານທີ່ຜ່ານມາ ນ້ອງເຄີຍຜ່ານປະກວດເວທີຫຍັງມາກ່ອນ? ນ້ອງເຄີຍຜ່ານປະກວດເວທີນາງສັງຂານມາກ່ອນ ໄດ້ເຂົ້າຮອດ ໄດ້ຮອງສີ່. ປີໃດ? ປີ 2025 ນີ້. ອໍ ແປວ່າປີລ່າສຸດນີ້ເລີຍເນາະ. ຖ້າສົມມຸດນ້ອງມາປະກວດແບບນີ້ ມັນບໍ່ມີບັນຫາຕໍ່ກອງປະກວດນາງສັງຂານຫຼວງພະບາງບໍ່? ໂດຍ ນ້ອງຂໍອະນຸຍາດທາງກອງປະກວດແລ້ວ. ແປວ່າຖ້ານ້ອງເຂົ້າມາປະກວດ ນ້ອງໄດ້ທັອບ 20 ຖືວ່າບໍ່ມີບັນຫາຫຍັງກັບກອງເນາະ. ໂດຍ. ໂດຍ ຖ້າສົມມຸດວ່ານ້ອງຕິດໜຶ່ງໃນຫ້າທີ່ໄດ້ມົງກຸດ ອາດຈະໜຶ່ງ ສອງ ສາມ ແລ້ວນ້ອງຕ້ອງໄດ້ເຊັນສັນຍາກັບກອງປະກວດ 1 ປີ ຫຼື 2 ປີ ໂຕນີ້ມີບັນຫາບໍ່? ບໍ່ມີເລີຍ. ເພາະວ່າທາງປະກວດຫຼວງພະບາງຊັບພອດເຕັມທີ່. ເພາະວ່າທາງປະກວດຫຼວງພະບາງຊັບພອດເຕັມທີ່. ອໍ ແປວ່ານ້ອງແມ່ນທາງກອງປະກວດນາງສັງຂານຊັບພອດໄດ້ເລີຍເນາະ ສົ່ງເຂົ້າມາເພື່ອເປັນຕົວແທນແຂວງຫຼວງພະບາງ ແມ່ນບໍ່? ໂດຍ. ໂອເຄ ອ້າຍເຄຍແລ້ວ. ຖ້າຫາກວ່າໃຫ້ນ້ອງນຳສະເໜີຊົນເຜົ່າລາວລຸ່ມນີ້ນະເນາະ, ນ້ອງຊິນຳສະເໜີແນວໃດໃຫ້ມັນພິເສດກວ່າຄົນອື່ນ, ໃຫ້ມັນໜ້າສົນໃຈກວ່າຄົນອື່ນ? ເພາະວ່າຕອນນີ້ຫັ້ນ ຊົນເຜົ່າລາວລຸ່ມນະຫຼາຍ ແລ້ວກະມັນເປັນທຳມະດາຢູ່ແລ້ວ ເພາະວ່າເຮົາເຫັນທົ່ວໄປ. ແລ້ວນ້ອງຊິນຳສະເໜີແບບໃດໃຫ້ມັນໜ້າສົນໃຈ ໃຫ້ມັນພິເສດຂຶ້ນ? ຄືການລຸກໃສ່ບາດ ກໍຄືການລຸກໃສ່ບາດແຕ່ເຊົ້າ ທີ່ເປັນເອກະລັກຂອງຫຼວງພະບາງ ແລ້ວກະເປັນຊົນເຜົ່າລາວລຸ່ມ ສາສະໜາພຸດ. ໂອເຄ ໝົດແລ້ວບໍ່? ໂດຍ. ໂດຍ ຄະນະກຳມະການມີຄຳຖາມອີກບໍ່? ໂດຍ ເອື້ອຍຊູ. ເມື່ອກີ້ຖາມໄປກ່ຽວກັບຄ່ານິຍົມເນາະ ເຂົາເຈົ້າຮ້ອງເນາະວ່າ ເພາະວ່າລາວລຸ່ມເອີ້ນວ່າເປັນຄ່ານິຍົມຂອງປະເທດລາວແລ້ວ ແລ້ວມັນຄອນທຣາສກັບຊົນເຜົ່າທັງຫຼາຍ ແລ້ວນ້ອງມີວິທີໃດແດ່ເພື່ອຈະແກ້ໄຂບໍ່ໃຫ້ຊາວເຜົ່ານີ້ຮູ້ສຶກດ້ອຍກວ່າ ໃຫ້ເຮັດແນວໃດໃຫ້ມັນເທົ່າທຽມກັນ ລະຫວ່າງຊົນເຜົ່າຢູ່ປະເທດລາວກັບລາວລຸ່ມ? ເພາະວ່າຢ່າລືມເດ້ ເຈົ້າເປັນລາວລຸ່ມທີ່ເປັນຄ່ານິຍົມ ເຈົ້າມີວິທີໃດເພື່ອແກ້ໄຂໂຕນີ້ ຈະພຣີເຊັນແນວໃດໃຫ້ມັນເທົ່າທຽມກັນທັງໝົດ? ກໍຄືທຸກຄົນຕ້ອງປຸກລະດົມ ບໍ່ບູລີກັນ ແລະ ບໍ່ແຍກຊົນຊັ້ນ ການແຕກຕ່າງ ຮູ້ຈັກສາມັກຄີກັນ. ໂດຍ. ແລ້ວເຮັດຈັ່ງໃດບໍ່ໃຫ້ເຂົາເຈົ້າບູລີກັນ? ເຮັດຈັ່ງໃດບໍ່ໃຫ້ເຂົາເຈົ້າສາມັກຄີກັນ? ຕ້ອງເຮັດແນວໃດ? ຄືເຮົາບໍ່ບູລີວ່າຄົນນັ້ນໜ້າຕາເປັນແບບໃດ ຄົນນີ້ໜ້າຕາເປັນແບບໃດ ເຈົ້າ ບໍ່ເປັນຊົນເຜົ່າໃດ ຄືສາສະໜາໃດ. ໂດຍ ນ້ອງມີວິທີການແນວໃດບໍ່ໃຫ້ເຂົາບູລີກັນ? ໃຫ້ຕົວຢ່າງ ໃຫ້ຕົວຢ່າງ example ເນາະ ກໍລະນີວ່າ ສົມມຸດມີເຫດການໜຶ່ງທີ່ລາວລຸ່ມນີ້ໄປດູຖູກຊາວເຜົ່າ ເຜົ່າມົ້ງ ເຜົ່າຫຍັງນີ້ ນ້ອງມີວິທີແກ້ສະຖານະການນັ້ນແບບໃດ? ນ້ອງຈະບໍ່ບູລີຊົນເຜົ່າໃດ ນ້ອງຈະເປັນແບບຢ່າງໃຫ້ຊົນເຜົ່ານັ້ນ. ນ້ອງຈະເປັນແບບຢ່າງ ນ້ອງຈະເປັນແບບຢ່າງ ບໍ່ບູລີໃຫ້ຊົນເຜົ່ານັ້ນ ແລະ ເຮັດໃຫ້ເຂົາເຈົ້າຮູ້ສຶກແຕກຕ່າງ. ໂດຍ. ໂອເຄເນາະ ຊັ້ນຕອນນີ້ອ້າຍຢາກລົບກວນ ບໍ່ແນ່ໃຈວ່ານ້ອງຢູ່ກັບເອື້ອຍ ຫຼືວ່າແມ່ບໍ? ເພາະອ້າຍຈະໄດ້ຍິນສຽງລາວມາເນາະ. ອ້າຍຢາກໃຫ້ນ້ອງເວົ້າໃນມຸມມອງ ແລະ ຄວາມຄິດຂອງນ້ອງເອງເລີຍ. ມັນຈະເປັນໂອກາດສຸດທ້າຍຂອງນ້ອງເນາະ. ຢາກໃຫ້ເອື້ອຍ ຫຼື ອ້າຍ ບໍ່ແນ່ໃຈວ່ານ້ອງຢູ່ກັບໃຜ, ຢາກໃຫ້ລາວບໍ່ອອກຄວາມຄິດເຫັນ. ຢາກໃຫ້ນ້ອງເປັນຄົນເວົ້າໃນສິ່ງທີ່ນ້ອງຄິດເລີຍ. ເປັນຄຳຖາມສຸດທ້າຍເລີຍ. ໂດຍ. ໂດຍ. ໂດຍ ຈາກໃຈ ສຳລັບຕົວນ້ອງເອງ. ໂດຍ ເວົ້າເລີຍກໍໄດ້. ເວົ້າແບບ ໂດຍ ເວົ້າຈາກໃຈຂອງນ້ອງຕໍ່ກັບກຳມະການ ໂດຍ ຈາກຄວາມຄິດຂອງນ້ອງເອງເລີຍ. ດຽວອ້າຍຊິ ໂດຍ ຕັ້ງຄຳຖາມໃຫ້ໜ້ອຍໜຶ່ງເນາະ ເພື່ອໃຫ້ນ້ອງມີເວລາກຽມຕົວ. ກໍຄືຄຳຖາມສຸດທ້າຍນີ້ ຢາກໃຫ້ນ້ອງເວົ້າຫຍັງກໍໄດ້ ເພື່ອມັດໃຈຄະນະກຳມະການ ທີ່ເປັນຄວາມຄິດ ແລະ ມຸມມອງຂອງນ້ອງເອງເລີຍ. ໂດຍ ສຳລັບນ້ອງແລ້ວ ນ້ອງຈະບໍ່ແບ່ງແຍກຊົນເຜົ່າໃດ, ຊົນເຜົ່າແຕ່ລະຊົນເຜົ່າມີສິດເທົ່າທຽມກັນ ແລະ ຈະບໍ່ບູລີໃຜໃນຄວາມແຕກຕ່າງຂອງເຂົາເຈົ້າ. ໂດຍ ຂໍຂອບໃຈ. ໂດຍ ໂອເຄເນາະ ໝົດແລ້ວບໍ່? ໂດຍ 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 ຂອບໃຈ. ມີແຕ່ວ່າໃຫ້ນ້ອງຖ້າຕິດຕາມເນາະ, ຖ້ານ້ອງຜ່ານເຂົ້າຮອບທັອບ 20 ແມ່ນຈະມີທີມງານຕິດຕໍ່ຫານ້ອງມື້ນີ້ເລີຍ. ຂໍໃຫ້ນ້ອງໂຊກດີ. ໂດຍ ຂໍຂອບໃຈ. ຂໍໃຫ້ນ້ອງໂຊກດີເດີ ຂອບໃຈ. ໂດຍ ສະບາຍດີ. ນ້ອງເອງມີຊື່ວ່າ ກາເລຍຈາ, ນ້ອງມີອາຍຸ 17 ປີ, ນ້ອງມີລວງສູງ 160 ຊັງຕີແມັດ. ຕອນນີ້ນ້ອງກຳລັງຮຽນຢູ່ທີ່ໂຮງຮຽນແສງສະຫວັນ 4. ໂດຍຢາກໃຫ້ນ້ອງໄດ້ບອກຈຸດປະສົງໃນການມາປະກວດຄັ້ງນີ້ໃຫ້ແກ່ຄະນະກຳມະການຂອງພວກເຮົາ. ໂດຍ ຍ້ອນວ່ານ້ອງຢາກມີຊື່ສຽງໃນໂລກໂຊຊຽວ ແລະ ນ້ອງຢາກເປັນກະບອກສຽງໃຫ້ກັບສາວມົ້ງຫຼາຍໆຄົນທີ່ມີຄວາມສາມາດແຕ່ວ່າບໍ່ກ້າສະແດງອອກ. ໂອເຄ ເຊິ່ງຕໍ່ໄປນີ້ເຮົາກໍຈະເຂົ້າສູ່ການຖາມຕອບຄຳຖາມກັບຄະນະກຳມະການ. ສະບາຍດີນ້ອງ ນ້ອງກາເລຍເນາະ ອາຍຸ 17 ປີ ໂດຍ ເຊິ່ງວ່າງາມແບບທຳມະຊາດອີ່ຫຼີເລີຍເນາະມື້ນີ້. ອ້າຍຄຸ້ນໆໜ້າເນາະວ່ານ້ອງເຄີຍໄປປະກວດຢູ່ອີກເວທີໜຶ່ງແລ້ວເປັນຜູ້ຊະນະເລີດແມ່ນບໍ່ເຈົ້າ? ໂດຍ. ໂດຍ ແລ້ວຖ້າສົມມຸດນ້ອງເຂົ້າມາປະກວດກັບເວຂອງເຮົານີ້ ແມ່ນບໍ່ມີບັນຫາກັບກອງເກົ່າບໍ່? ໂດຍ ບໍ່ມີ. ແລ້ວປັດຈຸບັນນ້ອງຢູ່ໃສ? ຢູ່ນະຄອນ ປັດຈຸບັນຢູ່ໃນນະຄອນຫຼວງນີ້. ໂອເຄ ແລ້ວແມ່ນຮຽນຢູ່ໂຮງຮຽນ? ຮຽນຢູ່ໂຮງຮຽນແສງສະຫວັນ 4. ໂອເຄ ມ.ໃດ? ຮຽນ ມ.6 ແຕ່ວ່າຈົບແລ້ວ ກຳລັງຂຶ້ນ ມ.7. ໂອເຄ ໄດ້ເລີຍ. ກຳມະການມີຄຳຖາມອີກບໍ່? ໂອເຄ ຊັ້ນຢາກໃຫ້ນ້ອງແນະນຳຕົວເອງເປັນພາສາມົ້ງ. ຍາຊອ ກູລຸມເບຮູກາເລຍ ກູຢອງກາເລຍແສງຈາ ກູມົວນຸງຍອງເກົາຊາຊົງ ກູມົວ ກູເຊຍອີເມດ ອີເມດຊາ ອີເມດເຈົ້າເຈົ້າ ຕາຊິນອກ ກູຕາຕໍ່ກັນດາວ ດາວລຸງ ລູເຈກັນດາວແສງສະຫວັນເປົາ. ໂອເຄ ຈຸດປະສົງເປັນພາສາມົ້ງອີກບາດໜຶ່ງ. ໂດຍ. ໂດຍ ໂອເດ ກູຢອລໍ ປະກວດໃນລູເວທີນໍ ວີເຕຍກູສາ ເປັນກະບອກສຽງຕາເປຈອນໄຊມົ້ງ ວ່າມົ້ວຄວາມສາມາດຕາຊິມາເລີຍ ຊິກ້າສະແດງອອກ. ໂອເຄເນາະ ອ້າຍກໍຈະຟັງເຂົ້າໃຈໜ້ອຍໜຶ່ງ. ສຸດທ້າຍນີ້ຢາກໃຫ້ນ້ອງເວົ້າສິ່ງໃດທີ່ນ້ອງຢາກເວົ້າເພື່ອມັດໃຈຄະນະກຳມະການ? ໂດຍ ສຸດທ້າຍນີ້ນ້ອງເປັນຄົນທີ່ມັກຮຽນຮູ້ ເປັນຄົນລຸ້ນໃໝ່ ແຕ່ມັກ ແລະ ຮັກໃນຄວາມແຕກຕ່າງຂອງວັດທະນະທຳແຕ່ລະເຜົ່າ. ຖ້າທາງກອງເລືອກນ້ອງ ນ້ອງສາມາດເຮັດວຽກໃຫ້ທາງກອງໄດ້ເຕັມທີ່ ແລະ ຈະເຜີຍແຜ່ເວທີນີ້ໃຫ້ເປີດກວ້າງ ແລະ ໄປໄດ້ໄກ ດ້ວຍສັກກະຍະພາບຂອງນ້ອງ. ໂອເຄ ຂອບໃຈເນາະ. ຊັ້ນມີແຕ່ວ່າໃຫ້ນ້ອງຖ້າຕິດຕາມວ່ານ້ອງຈະຜ່ານບໍ່. ຖ້ານ້ອງຜ່ານ ຈະມີທີມງານຕິດຕໍ່ຫາອີກ. ຈັ່ງໃດກໍຂໍໃຫ້ນ້ອງໂຊກດີ. ໂດຍ ຂອບໃຈ. ໂດຍ ຂອບໃຈເດີນ້ອງເດີ ຂໍໃຫ້ໂຊກດີ. ໂດຍ ໂດຍ. ໂດຍ ສະບາຍດີເນາະ. ນ້ອງຊື່ນາງຍິງ ຍາເກຍວັງ ໂວຊົງ. ຕອນນີ້ນ້ອງມີອາຍຸ 21 ປີ. ປັດຈຸບັນນ້ອງຢູ່ຊຽງຂວາງ ໝູ່ 8. ໂດຍ ນ້ອງມາຈາກຊົນເຜົ່າຫຍັງ? ນ້ອງມາຈາກຊົນເຜົ່າມົ້ງ. ຈຸດປະສົງ ຫຼືວ່າເຫດຜົນທີ່ນ້ອງຢາກເຂົ້າປະກວດແມ່ນຫຍັງ? ເພາະວ່ານ້ອງຢາກເປັນອີກໜຶ່ງກະບອກສຽງໃຫ້ກັບສາວມົ້ງ. ໂອເຄ ເຊິ່ງເຮົາຈະເຂົ້າສູ່ການຕອບຄຳຖາມກັບຄະນະກຳມະການເລີຍ. ໂດຍ ໂດຍ ສະບາຍດີນ້ອງ. ອ້າຍຕໍ່ຈາກທີ່ນ້ອງວ່ານ້ອງຢາກເປັນກະບອກສຽງໃຫ້ກັບສາວມົ້ງເນາະ ຢາກເປັນກະບອກສຽງແບບໃດ? ເພາະວ່າແມ່ຍິງມົ້ງເຮົາຫຼາຍໆຄົນມັນຈະບໍ່ມີຄວາມສາມາດ ແລະ ມີຄວາມຢ້ານໃນການປະກວດ. ໂອເຄ ແປວ່ານ້ອງຢາກເປັນຕົວຢ່າງໃຫ້ກັບແມ່ຍິງມົ້ງ ໃຫ້ມີຄວາມກ້າອອກມາປະກວດ ຫຼືວ່າມາສະແດງຄວາມສາມາດເນາະເຈົ້າ. ໂດຍ ແມ່ນ. ໂອເຄ ນ້ອງຢູ່ຊຽງຂວາງ ຖ້າສົມມຸດເນາະ ອັນນີ້ສົມມຸດຖ້ານ້ອງໄດ້ຜ່ານເຂົ້າຮອບທັອບ 20 ແລ້ວກອງປະກວດຊິໃຫ້ນ້ອງຂຶ້ນມາຮ່ວມກິດຈະກຳ ມີສອງຮອບ ຮອບທີໜຶ່ງຕັ້ງແຕ່ວັນທີ 15 ເດືອນ 7 ຈົນຮອດວັນທີ 21 ເດືອນ 7 ອັນນີ້ຮອບທີໜຶ່ງ ນ້ອງສາມາດມາໄດ້ບໍ່? ໂດຍ ນ້ອງສາມາດມາໄດ້. ໂອເຄ ບາດນີ້ຮອບທີສອງ ແມ່ນວັນທີ 18 ເດືອນ 8 ຈົນຮອດວັນທີ 25 ເດືອນ 8 ອັນນີ້ແມ່ນຈະລວມກັບຮອບໄຟນອນທຸກຢ່າງຢູ່ໃນນີ້ເລີຍ ນ້ອງສາມາດຂຶ້ນມາໄດ້ບໍ່? ຂຶ້ນມາໄດ້ເຈົ້າ. ໂອເຄ ມີຄຳຖາມຫຍັງອີກບໍ່ ຄະນະກຳມະການ? ໂດຍ ຄະນະກຳມະການມີຄຳຖາມເພີ່ມເຕີມບໍ່? ໂອເຄ ຊັ້ນດຽວໃຫ້ນ້ອງພຣີເຊັນຕົວເອງເປັນສິ່ງສຸດທ້າຍເລີຍວ່າເພື່ອມັດໃຈ. ໄດ້ ດຽວໃຫ້ແນະນຳເປັນພາສາມົ້ງອີກບາດໜຶ່ງ. ໂດຍ. ໂດຍເນາະ. ຍອຊອງອອນເນາະ ກູລຸມເບໂຮຍິງຍາເກຍ ກູຢອນໄຊເງິນມົ້ງວ່າ Kuv nyob rau Xieng Khouang, ntawm no kuv xav tawm los ua ib tug ntxhais zoo thiab ib tug ntxhais muaj peev xwm rau peb cov ntxhais Hmoob txhua leej txhua tus. Vim hais tias kuv paub hais tias ntxhais Hmoob nws yuav tsis tshua muaj peev xwm thiab nws yuav muaj ib qho pum nws hauv siab hais tias yus twb tsis zoo nkauj thiab los ces yus tseem musประกวด thiab. Qhov no kuv thov kom nej txhob xav li ntawd, kuv xav kom nej xav rau hauv nej lub siab hais tias txawm hais tias yus yog ntxhais nkauj Hmoob xwb los yus yeej muaj peev xwm mus nrog luag tej sib tw tau rau lwm lub teb chaws thiab. Thov ua tsaug. ຂອບໃຈ. ສຸດທ້າຍນີ້ຢາກໃຫ້ນ້ອງເວົ້າຄວາມໃນໃຈຂອງນ້ອງຕໍ່ກັບຄະນະກຳມະການ ເພື່ອວ່າເຮັດໃຫ້ຄະນະກຳມະການຮູ້ສຶກວ່ານ້ອງເປັນຄົນທີ່ໂດດເດັ່ນ ຫຼືວ່າໃຫ້ໝັ້ນໃຈຄະນະກຳມະການນັ້ນເອງ. ໂດຍເນາະ ຢາກໃຫ້ທ່ານຄະນະກຳມະການລອງເປີດໃຈກັບສາວມົ້ງຄົນນີ້ ເພາະວ່າສາວມົ້ງຄົນນີ້ສາມາດເຮັດໄດ້ຫຼາຍຢ່າງກວ່າທີ່ຄະນະກຳມະການຄິດ ແລະ ຈະເຮັດຕາມທຸກສິ່ງທຸກຢ່າງທີ່ຄະນະກຳມະການຕ້ອງການ. ຂອບໃຈ. ໂດຍ ເຊິ່ງຜົນເນາະວ່າຈະໄດ້ເຂົ້າທັອບ 20 ຫຼືບໍ່ ແມ່ນຈະມີທາງທີມງານຂອງພວກເຮົາຕິດຕໍ່ນ້ອງໄປພາຍໃນມື້ນີ້ເດີ. ໂດຍ ໂດຍ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆຄືກັນ. ໂດຍ ເຊິ່ງຜ່ານໄປນັ້ນກໍເປັນຮອບອອດິຊັນ The Audition Round ເຊິ່ງຈະເປັນແບບເຊິ່ງໜ້າ ແລະ ອອນລາຍ ເຊິ່ງນາງສາວທັງໝົດກໍມີແຕ່ຄົນງາມໆ ຊິໜັກໃຈແທນຄະນະກຳມະການແລ້ວ ແລະ ອີກດຽວໜຶ່ງເຮົາກໍຊິໄດ້ຮູ້ກັນແລ້ວວ່າໃຜຈະເປັນສາວຄົນສຸດທ້າຍ. ຂໍເວລາໃຫ້ຄະນະກຳມະການຂອງເຮົາໄດ້ຮວບຮວມຄະແນນກັນກ່ອນ. ວ້າວ ສຳລັບນັ້ນກໍຄືຮອບ The Audition Round ແບບໂຕຕໍ່ໂຕ ກັບແບບອອນລາຍຂອງພວກເຮົາ ເຊິ່ງມີແຕ່ນ້ອງໆສາວທີ່ງາມ ເກັ່ງ ຕັ້ງໃຈ ແລ້ວກໍຮູ້ສຶກວ່ານ້ອງໆທຸກຄົນມີຄວາມຕັ້ງໃຈໃນຄວາມເປັນ ຕັ້ງໃຈເປັນກຳມະການທີ່ດີກັບນ້ອງໆນາງສາວອີກເທື່ອໜຶ່ງ. ເດີ ນ້ອງ